ຂໍນອບນ້ອມແດ່ພໍ່ແມ່ຄູບາອາຈານ, ຂໍຈະເລີນສຸກຈະເລີນພອນອອກຕົນຍາດໂຍມຍາດຕິທຳທັງຫຼາຍ. ມື້ນີ້ພໍ່ແມ່ຄູບາອາຈານ ພະສົງສາມະເນນ ພໍ່ຂາວແມ່ຊີ ອອກຕົນຍາດໂຍມ ກໍໄດ້ອອກປະພຶດວັດປະຕິບັດທຳ ເດີນຈົງກົມນຳໜ້າພາທາງໂດຍພະອາຈານຄອນສີ ເຈົ້າອາວາດວັດບ້ານຕາແຫຼວ ເມືອງຈຳພອນ ແຂວງສະຫວັນນະເຂດ. ອັນນີ້ຄືພໍ່ແມ່ຄູບາອາຈານກໍໄດ້ເດີນມາທາງນະລົກ ກໍຄືເປັນຮູບປັ້ນຈຳລອງ ຜູ້ໃດທຳບາບທຳກຳເນາະ ກໍຈະໄດ້ຕົກນະລົກ, ກິນເງິນວັດ, ນອກໃຈຜົວ, ນອກໃຈເມຍ, ພໍ່ແມ່ຄູບາອາຈານກໍຈະໄດ້ເຮັດພາບຈຳລອງຂຶ້ນມາ ເພື່ອເຕືອນສະຕິຄົນທັງຫຼາຍ. ອັນນີ້ຄືພໍ່ແມ່ຄູບາອາຈານກໍປະພຶດປະຕິບັດມາກໍໄດ້ຫຼາຍວັນແລ້ວ. ຖ້າຫາກອອກຕົນຍາດໂຍມທ່ານໃດເລື່ອນມາເຫັນຄລິບນີ້ ຂໍຈົ່ງມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ. ສາທຸ.